ນີ້ກະໄດ້ກັບມາໝູ່ບ້ານນີ້ອີກຄັ້ງເນາະ. ຕອນຊ່ວຍນີ້ກະລະຫວ່າງທາງກະ ໂອ້ ຝົນຕົກເດ້ ແຕ່ວ່າມາທາງນີ້ກະສະດວກສະບາຍ ເຖິງວ່າລະດູຝົນກະມາໄດ້ ເພາະວ່າເສັ້ນທາງລົດດີແລ້ວເນາະ. ເອົາ ມື້ນີ້ກະພາມາເກັບພາບບັນຍາກາດຢູ່ໝູ່ບ້ານເຂດດອຍ ເຂດນອກເມືອງເນາະ ເດີນທາງຂຶ້ນດອຍຊ່ວງລະດູຝົນ. ຊາວບ້ານກຳລັງເຮັດວຽກຮົ້ວວຽກເຮືອນ ແຊວແພສານຫວດ. ອັນນີ້ຈະແມ່ນບ້ານນ້ຳພູນເນາະ ເຊິ່ງວ່າບ່າວຫຼັງກໍມາຫຼາຍເທື່ອແລ້ວ. ມາປີນີ້ກໍເສັ້ນທາງລົດດີເນາະ ສະດວກສະບາຍແລ້ວບັດນີ້. ຍາມຝົນກໍມາໄດ້ແລ້ວບັດນີ້ ຍາມແລ້ງກໍບໍ່ມີຂີ້ຝຸ່ນ. ເດັກນ້ອຍເຂົາເຈົ້າຫົວຂວັນນະ ມັນກໍແຊວຖົງ ແຊວຖົງແຕ່ງຫວດເຂົ້ານະ. ແວະເກັບພາບນິດໜຶ່ງເນາະ ດຽວເກັບພາບແລ້ວກໍຈະຂີ່ລົດຂຶ້ນໄປເທິງພຸ້ນເນາະ. ໝູ່ບ້ານນີ້ວິວງາມຂະໜາດ. ສະບາຍເລີພໍ່ເຖົ້າ. ເພິ່ນສານຫວດເນາະ ບໍ່ແມ່ນຫວດນັ້ນ ມັນກະບຸງນີ້ ກະບຸງໃສ່ເຂົ້າ. ມັນກະແຊວແພ ຖັກຖົງເນາະ ເຮັດຖົງໄວ້ໄປໄຮ່ໄປສວນ. ທາງດ້ານນີ້ກໍແມ່ນໂຮງຮຽນເນາະ. ໂອ້ ເສັ້ນທາງລົດນີ້ຄັກຂະໜາດບັດນີ້ນະ ເດີນທາງຂຶ້ນດອຍນີ້ສະດວກສະບາຍແລ້ວບັດນີ້. ໄປທ່ຽວກັນ. ວິວງາມຂະໜາດເນາະບັດນີ້. ມາຈັກກີ່ເທື່ອກໍບໍ່ເບື່ອເນາະ ໝູ່ບ້ານນີ້. ທາງຂຶ້ນດອຍນີ້ກໍເປັນດອຍຊັນຂະໜາດ. ໂອ້ ຊາວບ້ານເພິ່ນກຳລັງເຮັດວຽກເຮືອນ ນີ້ເພິ່ນກໍໄປໄຮ່ໄປສວນ. ດອຍຊັນຂະໜາດ. ແຕ່ກີ້ຕອນທີ່ບໍ່ເປັນເສັ້ນທາງລາດຢາງ ດຽວນີ້ນີ້ລຳບາກຂະໜາດເນາະ. ຍາມຝົນນີ້ຖືວ່າຂຶ້ນບໍ່ໄດ້ເລີຍບັດນີ້ນະ ບ່າວຫຼັງເກືອບລົ້ມຕະຫຼອດບັດນີ້ນະ. ບັດນີ້ສະບາຍແລ້ວບັດນີ້ ສະບາຍ ກຳລັງເປເຂົ້າຢູ່. ຈອດລົດນິດໜຶ່ງກ່ອນນະ. ໃສ່ເລກ 1 ເອົາ ເລກ 1 ກໍບໍ່ຂຶ້ນ. ໄດ້ຈູງເອົາເນາະ ເບິ່ງ ເພິ່ນໄດ້ຈູງເອົາ ກາງເຄື່ອງນະ ເລັ່ງບໍ່ໄປເລີຍ ບໍ່ແພ້ເນາະ ລົດບໍ່ແຮງນະ. ບັດນີ້ພາມາເບິ່ງທຳມະຊາດ ປ້າ ງາມແທ້ງາມ ມາເບິ່ງ ກໍຖືວ່າຄຸ້ມຄ່າເນາະ ທີ່ໄດ້ມາເຫັນໝູ່ບ້ານນີ້ນະ. ມາຊ່ວງລະດູຝົນແບບນີ້ນີ້ງາມຂະໜາດໝູ່ບ້ານນີ້. ຊື່ບ້ານນ້ຳພູນ ເມືອງຮຸນ ແຂວງອຸດົມໄຊນະ ຢູ່ພາກເໜືອປະເທດລາວ. ເປັນໝູ່ບ້ານທີ່ມີທິວທັດທຳມະຊາດທີ່ສວຍງາມເນາະ. ຢູ່ຈອມດອຍເດ້ບ້ານນີ້ນະ. ເບິ່ງແຕ່ເສັ້ນທາງນີ້ ປາໂທ້ ຊັນຂະໜາດ. ຢູ່ໃນກ້ອງອາດຈະທຳມະດາ ແຕ່ວ່າມາຕົວຈິງນີ້ເປັນດອຍຊັນເນາະ. ຖ້າວ່າບໍ່ປູຢາງທາງລົດ ບໍ່ແມ່ນທາງລາດຢາງນີ້ມາບໍ່ໄດ້ເດ້ ຍາມຝົນນະ. ຊາວບ້ານກຳລັງເປເຂົ້າມາໄວ້. ສະບາຍເລີ ເຂົ້າມາໄວ້ເຕ້ ເອົາເຂົ້າມາໄວ້. ປ້າ ໄກບໍ່? ຍ້າຍບ້ານເຕ້? ຖືວ່າຊິຂົນເຂົ້ານີ້ໄປພຸ້ນ. ອໍ ຍ້າຍຄອບຄົວເນາະ. ໃສ່ລົດຊິງນີ້ຕິ. ໂອ້ ເອົາ ຕອນນີ້ເອື້ອຍເພິ່ນວ່າກຳລັງຈະຍ້າຍບ້ານເນາະ ໄປບ້ານໃໝ່ ເຊິ່ງວ່າຈະຂົນເອົາເຂົ້າຢູ່ໃນເລົ້ານີ້ ໄປໄວ້ຢູ່ບ້ານໃໝ່ເນາະ. ເຊິ່ງວ່າລົດໃນການຂົນເຂົ້ານີ້ກະເປັນລົດຊິງເນາະ ຢູ່ໄທເອີ້ນວ່າລົດອີແຕນນີ້ ແຕ່ວ່າຢູ່ລາວເອີ້ນວ່າລົດຊິງເນາະ. ງາມຂະໜາດ. ເພິ່ນຈະຂົນເຂົ້າເນາະ. ໂອ້ ກ້ອນຫີນມູນໄດ້ບໍ່ນີ້? ຢ້ານລົດໄຫຼເນາະ. ເບິ່ງ ໄດ້ໃສ່ເຫຼັກໜຶ່ງຂຶ້ນລະ ລົດຈັກຄັນນີ້ນະ. ໂອ້ ນີ້ ອໍ ເລັ່ງຈັກແຮງເດ້. ເອົາໃສ່ທັງຫົວກັນບໍ່ ທັງກົ້ນນະ. 30 ປາຍໂລຮອດບໍ່? ມັນຈະຮອດຢູ່ເນາະ. ເພິ່ນກຳລັງຂົນເຂົ້າເປືອກ ຍ້າຍບ້ານເນາະ. ດອຍຊັນຂະໜາດ. ຍ້າຍຄອບຄົວເນາະ. ວ້າ ວິວບ້ານນີ້ງາມແທ້ງາມເລີຍ. ນີ້ກໍແມ່ນເລົ້າເຂົ້າເນາະ ທາງດ້ານນີ້ກໍແມ່ນເລົ້າເຂົ້າຄືກັນ. ມື້ນີ້ພາມາເບິ່ງບັນຍາກາດຢູ່ບ້ານຈອມດອຍເນາະ. ປ້າດໂທ້ ວິວງາມແທ້ງາມວ່າໝູ່ບ້ານນີ້ນະ. ຊື່ບ້ານນ້ຳພູນເນາະ ຢູ່ເມືອງຮຸນ ແຂວງອຸດົມໄຊນະ ພາກເໜືອປະເທດລາວ. ເສັ້ນທາງນີ້ດີແລ້ວເນາະ ມາປີນີ້ນະ ຕ່າງຈາກປີ 2-3 ປີກ່ອນເນາະ. ສະໄໝກ່ອນທີ່ບ່າວຫຼັ່ງມາໝູ່ບ້ານນີ້ນະ ຍາມຝົນນີ້ຂີ່ລົດຂຶ້ນມາບ່ອນນີ້ບໍ່ໄດ້ເລີຍເນາະ ເປັນເສັ້ນທາງດິນແດງທາງມື່ນ ລົດເກືອບລົ້ມຕະຫຼອດນະ. ແຕ່ວ່າມາປີ 2026 ນີ້ເສັ້ນທາງດີເນາະ ຍາມຝົນກະມາໄດ້ສະບາຍເນາະ. ອີກຢ່າງວິວທຳມະຊາດຢູ່ບ້ານນີ້ກະງາມເນາະ ເປັນໝູ່ບ້ານໜຶ່ງທີ່ວ່າມີທິວທັດທຳມະຊາດທີ່ງາມເນາະ. ອ້າໂທ້ ສວຍງາມຂະໜາດ. ເບິ່ງເນາະ ທາງດ້ານນີ້ຈະແມ່ນຕົວເມືອງເນາະ ທາງແຖວນີ້ນະ. ບ່ອນນີ້ກະແມ່ນໂຮງຮຽນ. ຕອນນີ້ຊາວບ້ານເພິ່ນກຳລັງຍ້າຍເຂົ້າເນາະ ຂົນເອົາເຂົ້າຢູ່ເລົ້າເຂົ້ານີ້ຍ້າຍໄປບ້ານໃໝ່. ເຊິ່ງວ່າໃນການຂົນເຂົ້າຕາງເຂົ້ານີ້ກະໃຊ້ລົດຊິງແບບນີ້ເນາະ. ພາສາລາວຈະເອີ້ນວ່າລົດຊິງ ແຕ່ວ່າພາສາໄທໜ້າຈະເອີ້ນວ່າລົດອີແຕນເນາະ. ເພິ່ນກຳລັງຂົນໄປດອຍພຸ້ນເນາະ ໄປບ້ານໃໝ່. ຂົນເຂົ້າເປືອກເນາະຕອນນີ້ນະ. ໂອ້ ງາມນະບ້ານນີ້ນະ. ເຂົາເຈົ້າຍ້າຍຄອບຄົວເນາະ ຕາງເຂົ້າເປືອກ ໃສ່ລົດຊິງແບບນີ້ຍ້າຍຄອບຄົວໄປຢູ່ບ້ານໃໝ່ ໄປຢູ່ຈອມດອຍພຸ້ນເນາະ. ລູກນ້ອຍເນາະ. ນີ້ກະຝົນຕົກໜ້ອຍໜຶ່ງເລີຍ. ເມື່ອກີ້ທ່ານຜູ້ຂັບລົດຊິງລາວກະບໍ່ຮູ້ຄືກັນເນາະວ່າເສັ້ນທາງຈະໄປໄດ້ຫຼືບໍ່ ເພາະວ່າເປັນດອຍ ແລ້ວກະເປັນທາງດິນແດງເລີຍ. ມື້ນີ້ກະຈະນຳຄົນລົດຊິງໄປເນາະ ລົດອີແຕນນີ້ເນາະ. ເພິ່ນກຳລັງຍ້າຍຄອບຍ້າຍຄົວ ຕາງເຂົ້າ ບັນທຸກເຂົ້າເນາະ ຂຶ້ນດົງຂຶ້ນດອຍໄປຢູ່ບ້ານໃໝ່ ໄປຢູ່ ຈອມດອຍພຸ້ນເນາະ. ຕອນນີ້ບ່າວລັງກໍມາຮອດບ້ານຈອມດອຍພຸ້ນເນາະ. ຊື່ບ້ານນີ້ແມ່ນບ້ານພູຊອນເນາະ ຕອນນີ້. ບັນຍາກາດທຳມະຊາດບ້ານຈອມດອຍ ເບິ່ງທຳມະຊາດ ເບິ່ງວິຖີຊີວິດຊາວດອຍເນາະ. ໂອ້ ກຽມເລີຍ ໂອ້ ໄວເດ້ຕອນນີ້. ໂອ້ ຄິດວ່າຊ້າບໍ່ແມ່ນເນາະ ໄວຂະໜາດ ເບິ່ງຄວັນອອກ. ໂອ້ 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 ນີ້ ເບິ່ງແມ່ເຖົ້າຢາກຫົວຂວັນບ່າວລັງເນາະ ວ່າເມື່ອກີ້ຄວັນເຂົ້າໜ້າເຂົ້າຕາໝົດ. ໂອ້ ໄວເດ້ ບໍ່ແມ່ນວ່າບໍ່ໄວນະ ບໍ່ຊິງເລີຍນະ. ແຕ່ວ່າຕອນຂຶ້ນດອຍກໍຊ້ານະ. ກໍພາຂີ່ລົດມາທ່ຽວຊົມພາບບັນຍາກາດທຳມະຊາດໄປນຳກັນເນາະ ໄປຮຽນຮູ້ວິຖີຊີວິດຊາວດອຍເນາະ ເບິ່ງວ່າຢູ່ດອຍເປັນຈັ່ງໃດ ການຂັບຂີ່ລົດ ການໃຊ້ລົດໃຊ້ຖະໜົນ ການສ້າງບ້ານຊ່ອງ ວິຖີຊີວິດເນາະ ເປັນຈັ່ງໃດເນາະ ການຍ້າຍຄອບຍ້າຍຄົວຂອງຄົນຢູ່ດອຍເນາະ. ຂຶ້ນມາຈອມດອຍພີ້ ຈອມພູພີ້ເນາະ ດ້ານລຸ່ມກໍເປັນຕົວເມືອງ. ໂອ້ ຊາວບ້ານລ້ຽງແບ້ຫຼາຍເນາະ ຊາວບ້ານ ແບ້ເຕັມໄປໝົດເລີຍ ລ້ຽງແບ້ ລ້ຽງງົວ ລ້ຽງຄວາຍ ໝູໝາເປັດໄກ່ ກໍວ່າກັນໄປເນາະ ປູກເຂົ້າ ປູກສາລີ ປູກພືດ ລ້ຽງສັດຂາຍເນາະ ເປັນອາຊີບຫຼັກຂອງຊາວບ້ານຢູ່ເຂດດົງເຂດດອຍ ເປັນອາຊີບມີລາຍໄດ້ຈາກການເຮັດໄຮ່ເຮັດສວນເນາະ ປູກພືດລ້ຽງສັດ ລາຍໄດ້ກໍຖືວ່າດີພໍສົມຄວນ ສາມາດຊື້ດິນແປງເຮືອນ ລ້ຽງຄອບລ້ຽງຄົວໄດ້. ວິວໝູ່ບ້ານນີ້ງາມຂະໜາດ ໝູ່ບ້ານງາມ. ໄປພຸ້ນລະບັດນີ້ ຂຶ້ນດົງຂຶ້ນດອຍກັນເລື້ອຍໆເນາະ.